ໃນບັນຍາກາດອັນຄຶກຄື້ນແຫ່ງການສົ່ງທ້າຍປີເກົ່າ ປີລະກາ ພ.ສ. 2560 ແລະ ຕ້ອນຮັບປີໃໝ່ ປີຈໍ ພ.ສ. 2561 ເຊິ່ງເປັນບຸນປາງໜຶ່ງໃນຮີດ 12 ທີ່ໄດ້ປະຕິບັດສືບທອດກັນມາຢ່າງຍາວນານຈາກບັນພະບຸລຸດ ທ່ານນາງ ຫງຽນ ຕີຊິວ ເລຂາພັກເມືອງ ເມືອງອາເລື່ອຍ ແລະ ການນຳຈາກເມືອງດັກລົງ ແລະ ເມືອງເຮືອງຮົວ ຂອງແຂວງກວາງຈີ ແລະ ແຂວງເທືອທຽນເວ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ມາອວຍພອນການນຳຂອງແຂວງສາລະວັນ ແລະ ການນຳຂອງເມືອງສະໝວຍ ໂດຍໃຫ້ກຽດຕ້ອນຮັບຂອງທ່ານ ສີສຸວັນ ວົງຈອມສີ ເຈົ້າແຂວງແຂວງສາລະວັນ, ທ່ານ ຄຳຕາ ໂຮຊົງເລື່ອງ ເຈົ້າເມືອງເມືອງສະໝວຍ. ໃນໂອກາດດັ່ງກ່າວ, ທ່ານນາງ ຫງຽນ ຕີຊິວ ເລຂາພັກເມືອງ ເມືອງອາເລື່ອຍ ກໍໄດ້ອວຍພອນມາຍັງທ່ານເຈົ້າແຂວງແຂວງສາລະວັນ ພ້ອມດ້ວຍການນຳຂອງແຂວງ ແລະ ເມືອງສະໝວຍ ໃນໂອກາດສະເຫຼີມສະຫຼອງປີໃໝ່ລາວ ພ.ສ. 2561. ທ່ານກໍໄດ້ອວຍພອນໄຊອັນປະເສີດມາຍັງການນຳຂອງແຂວງ ແລະ ເມືອງ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມທີ່ສົມບູນ, ສຸກກາຍສຸກໃຈ, ມີຜົນສຳເລັດໃນການປະຕິບັດໜ້າທີ່ວຽກງານຂອງຕົນ, ສືບຕໍ່ເຮັດໃຫ້ສະຖຽນລະພາບທາງດ້ານການເມືອງມີຄວາມໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ປະຊາຊົນໄດ້ເຊີດຊູນ້ຳໃຈຮັກຊາດ ແລະ ເສີມຂະຫຍາຍມູນເຊື້ອອັນດຸໝັ່ນ, ອອກແຮງທຳມາຫາກິນ, ປັບປຸງຊີວິດການເປັນຢູ່ໃຫ້ດີຂຶ້ນ, ເຮັດໃຫ້ປະຊາຊົນພົ້ນທຸກນັບມື້ນັບຫຼາຍຂຶ້ນ, ພິເສດກໍແມ່ນປະຊາຊົນທີ່ອາໄສຢູ່ລຽບຕາມຊາຍແດນ. ໃນໂອກາດນີ້, ທ່ານເຈົ້າແຂວງແຂວງສາລະວັນ ໃນນາມຕາງໜ້າໃຫ້ການນຳພັກລັດ ກໍໄດ້ສະແດງຄວາມຂອບອົກຂອບໃຈມາຍັງການນຳຈາກສາມເມືອງຂອງສອງແຂວງ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ໄດ້ນຳພາຄະນະເຂົ້າອວຍພອນໃນຄັ້ງນີ້. ຂໍໃຫ້ທ່ານຈົ່ງສືບຕໍ່ເສີມຂະຫຍາຍມູນເຊື້ອສາຍພົວພັນມິດຕະພາບແບບພິເສດໃນຖານະອ້າຍນ້ອງ, ຈົ່ງໄດ້ພ້ອມກັນເພີ່ມທະວີຮັກສາມູນເຊື້ອຄວາມສາມັກຄີອັນເປັນປຶກແຜ່ນແໜ້ນໜາ, ຜ່ານຜ່າຄວາມຫຍຸ້ງຍາກ ແລະ ສິ່ງທ້າທາຍທີ່ທົດສອບ, ສືບຕໍ່ເສີມຂະຫຍາຍຜົນສຳເລັດອັນດີງາມ ແລະ ຕັ້ງໜ້າແກ້ໄຂຈຸດອ່ອນຂໍ້ຄົງຄ້າງເຊິ່ງກັນແລະກັນ ຕະຫຼອດປີ ແລະ ຕະຫຼອດໄປ. ຈາກນັ້ນກໍໄດ້ເຂົ້າຮ່ວມພິທີບາສີຜູກແຂນ ຕາມຮີດຄອງປະເພນີອັນດີງາມຂອງຊາວລາວເຮົາ ແລະ ຮ່ວມກັນສະເຫຼີມສະຫຼອງປີໃໝ່ລາວ. Đó là bà Bí thư.